ດີ ສະບາຍດີອາຈານ. ສະບາຍດີ ສະບາຍດີ. ມື້ນີ້ມາຢູ່ກັບອາຈານໄທອີກແລ້ວເນາະ ເຊັ່ນເກົ່າເຊັ່ນເຄີຍ ເປັນປະຈຳທຸກອາທິດ. ອາທິດທີ່ຜ່ານມາ ຂໍໂທດເດີ້ ບໍ່ໄດ້ມາເຮັດຄລິບເນາະ ເພາະວ່າຕິດວຽກຫຼັກການຫຼວງເນາະ. ມື້ນີ້ບໍ່ມີຫຍັງຫຼາຍເດີ້ ເວົ້າເລື່ອງຄູ່ຂອງວັນອາທິດ ວັນທີ 14 ຂອງອາທິດນັ້ນເນາະ. ເປັນຈັ່ງໃດອາຈານ? ເຕະກັນສອງຄູ່ ຄູ່ລິເວີປູນກັບເບີນລີເນາະ ກໍລິເວີປູນກໍຊະນະໄປ 1 ປະຕູຕໍ່ 0. ສ່ວນວ່າຄູ່ຂອງແມນເຊສເຕີດາບີແມັດນີ້ອອກເປັນສີຟ້າເນາະ ສີຟ້າອາລົມສີແດງເລະເທະ. ສີຟ້າເອົາໄປຄອງສາມແຕ້ມ. ໂອ້ ໂອ້ ເວົ້າແລ້ວແມນຢູລະຢາກຫົວເນາະ. ເອີ ຢາກຫົວນັ້ນລະ. ບໍ່ເປັນຫຍັງເດີ້ ໃສ່ເສື້ອຜູ້ແພ້ອີກແລ້ວມື້ນີ້. ໃສ່ເສື້ອຜູ້ແພ້ມາມື້ນີ້. ເອີ ຈັ່ງໃດ ໃສ່ເສື້ອແມນຢູ. ຮັກ ຮັກ. ເອີ ຈັ່ງໃດກໍ ແພ້ກໍຍັງຮັກ. ເອີ ໃຈມັກ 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 ໃຈມັກແມນຢູວ່າຊັ້ນຊະ. ແມ່ນ. ເອີ ນັດນີ້ເມືອງແມນເຊສເຕີເປັນສີຟ້າ ບໍ່ເປັນຫຍັງ ເຮົາໃຈເປັນສີແດງວ່າຊັ້ນຊະ. ອັນ ເປັນຈັ່ງໃດອາຈານ ຮູບເກມ ອັນສາອາຈານເບິ່ງນັ້ນ? ໂອ້ ຕອນເຄິ່ງແລກກະຄັກເດ້ເນາະ ຫຼິ້ນສູສີ. ຖືວ່າໄລ່ບານ ຖືວ່າເຕາະບານກະຄືເປັນຮູບເປັນຊົງ. ຕອນເຄິ່ງຫຼັງຊະ. ເຄິ່ງຫຼັງແລ້ວເຈີເຂົາຍິງເນາະ. ເອີ ເຈີເຂົາຍິງ. ເອີ ຕອນຮູບເກມອາຈານຄິດວ່າຍັງຫຼິ້ນແບບນີ້ ຍັງຊິວ່າຊິໄປລອດບໍ່ ເອົາມາຫຼິ້ນນີ້? ສົງໄສຈະບໍ່ລອດ. ສົງໄສຈະບໍ່ລອດເນາະ. ເອີ ຫຼັງສາມນີ້ບໍ່ລອດລະ ຫຼັງສາມນີ້ຕ້ອງປ່ຽນ ປ່ຽນລະບົບ. ປ່ຽນລະບົບ. ປ່ຽນລະບົບ ແລ້ວກະນັກເຕະກະປ່ຽນ. ເອີ ນັກເຕະກະບໍ່ເຂົ້າຕາ ສອງສາມຄົນເນາະ ບໍ່ເຂົ້າຕາ. ເອີ ມື້ນັ້ນ ເປັນຕົ້ນແມ່ນຜູ້ໃດແດ່ອາຈານ? ອູກາເຕ. ອູກາເຕ. ໂອ້ ເປັນບໍ່ນ້ຳມັນເລີຍເນາະ ອູກາເຕນີ້. ແບບເຂົ້າບານກະຊຸ່ມສີ່ຊຸ່ມຫ້າ. ແມ່ນ ສະກັດດີຢູ່ ແຕ່ວ່າສົ່ງບານໃຫ້ໝູ່ບໍ່ໄດ້. ໂອ້ ຈ່າຍບານ ສົ່ງບານບໍ່ໄດ້. ໂອ້ ເສຍຫຼັກ ເສຍຫຼັກ. ສະກັດບານຈັກເຂົ້າໄດ້ແລ້ວ ສົ່ງບານໄປຫາເຂົາບໍ່ໄດ້. ແມ່ນໆ ພາດ. ມັກພາດ ພາດໂອກາດ ພາດຫຼາຍ. ບຣູໂນເດອາຈານ? ບຣູໂນນີ້ກໍຢາກຫາຍໆເລີຍ. ມື້ ບໍ່ມີບົດບາດຫຍັງເລີຍ. ແມ່ນ ບໍ່ມີບົດບາດ ຢາກຫາຍໆເກມ. ເອີ ມື້ວັນອາທິດເຈີແມນຊິຕີ. ຖືວ່າຢາກຂາດບຣູໂນມື້ນັ້ນ. ຄັນເຈີທີມແຂງໆນີ້ ບຣູໂນມາຢືນຕ່ຳນີ້ ຄືວ່າບໍ່ໄດ້ເລື່ອງ. ຢືນຕ່ຳບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ມັນຕ້ອງແມ່ນຢືນເບີ 10. ແມ່ນ. ຕ້ອງຫາກອງກາງໃໝ່ຈັກຜູ້ໜຶ່ງ. ກອງກາງໃໝ່ ເອົາສອງ ຖ້າເປັນໄປໄດ້ສອງຄົນພຸ້ນແຫຼະ. ເອົາສອງຄົນ ແມ່ນ. ເອີ ຕົວປິ່ນຕົວຕາຍເນາະ. ແມ່ນ ເພາະວ່າໃສ່ບຣູໂນຢືນຕ່ຳນີ້ບໍ່ໄດ້ເລື່ອງ ໄດ້ເລື່ອງສະເພາະແຕ່ເກມທີມທີ່ວ່າອ່ອນໆຫັ້ນ. ແມ່ນ. ແລ້ວອີກສອງຄົນເດອາຈານ ມີໃຜບໍ່ໄດ້ເລື່ອງເກມ? ອີກສອງຄົນນີ້ແມ່ນລູກູບໍ? ເອີ ເດີກູ ເດີກູເນາະ. ແບັກຊ້າຍ ແບັກຊ້າຍ. ໂອ້ ຕາຍ. ແລ້ວກະກອງຫຼັງຜູ້ທີສາມ ຄືລູກຊໍ. ເອີ ໂອ້ ຍອມ ຍອມ ຍອມ. ລູກຊໍນີ້ໜັກ ໜັກເລີຍ ໜັກເລີຍ. ເອີ ບໍ່ ສະໄຕບໍ່ມັກປານໃດ. ລູກຊໍນີ້ແມ່ນທັງຢືນຢູ່ໃນສະໜາມ ທັງສອງຕັ້ງ ຕັ້ງໜຶ່ງຕັ້ງແລກ ສາໄດ້ເບິ່ງເນາະ. ເຮັດຫຍັງກັບເຂົາບໍ່ໄດ້ ສະກັດບໍ່ໄດ້ ຊ້າເນາະ ເອົາບານຂຶ້ນໜ້າບໍ່ເປັນເລີຍ ລູກຊໍນີ້. ບໍ່ເປັນ ບໍ່ເປັນ. ໄດ້ບານແລ້ວກໍແມ່ນທຳທ່າຊິຫັ້ນຊິນີ້ ໃຫ້ເຂົາມາຮັບເອົາບານນຳເຈົ້າຂອງ. ສຸດທ້າຍກໍປ້າຍໄປຫາເດີລິກຫັ້ນ. ໄດ້ ຢູ່ສ່ຳນັ້ນ ໄດ້ ໄດ້ຢ່າງດຽວ ໄດ້ບານແລ້ວສົ່ງກັບຫຼັງເທົ່ານັ້ນ. ເອີ ຍອມລູກຊໍນີ້ ຍອມ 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 ຍອມ. ຄັນວ່າເປັນໄປໄດ້ກໍປ່ຽນ. ຄັນຊິເວົ້າໄປແລ້ວ ເອົາໃຜ? ເອົາເດັກນ້ອຍມາດີກວ່າ. ເອົາເດັກນ້ອຍລົງເນາະ. ເອີ ເອົາເຮເວັນບໍ ເອົາເຮຣີແມັກກວາຍ ບໍ່ຄັກປານໃດເນາະ ຢາກຊ້າ. ຄວາມຢາກຊ້າ ຫຸ່ນໃຫຍ່ຢູ່ ແຕ່ວ່າແລ່ນຢາກຊ້າລະ. ໂດກູນີ້ກໍເອົາບານຂຶ້ນໜ້າລາກໄປຢ່າງດຽວ ແຕ່ເປີດບໍ່ໄດ້ເລື່ອງ. ເປີດບໍ່ໄດ້ ເປີດບໍ່ໄດ້ ເສຍ. ໂອ້ ເປີດກໍໄປ 28 29 ພຸ້ນ. ແມ່ນ ເນາະ. ເຊັດໂກ້ຫັ້ນຢືນຄ້ຳຢູ່ຜູ້ດຽວ ບັນໄປບໍ່ຮອດ ຈັກ ບັນບໍ່ຮອດເຊັດໂກ້ຈັກເທື່ອ. ໄດ້ຍິງແຕ່ບາດທຳອິດ ເຄິ່ງເວລາທຳອິດຫັ້ນຍິງໃຊ່ ໄປຊື້ໂຕເນາະ ໄປຊື້ໂຕຜູ້ຮັກສາປະຕູ. ຊັ້ນຫຼິ້ນຄືຫຼິ້ນອາເຊນອນມື້ນັ້ນ ມັນຫາຍໄປໃສເບິດອາຈານ? ໜຶ່ງມາເນາະ ບໍ່ເອົາຄາເຊມິໂຣລົງ. ເປັນຫຍັງຄືບໍ່ເອົາລົງຄາເຊມິໂຣ? ທັນທີອັນເປີດລະດູການກັນ ເອົາຄາເຊມິໂຣລົງເນາະ ເອົາລົງກອງກາງ ກັບຫຍັງ ເຢມັນເລໂລ ບັກຫຍັງເບີ 16 ນະ ອາມັດ ເດຍໂລ ອາມັດ ເດຍໂລເນາະ. ທັນທີນະເນາະ ອາມັດ ເດຍໂລຢູ່ເບື້ອງຂວາ ເມສຊີໂລຢູ່ເບື້ອງຊ້າຍ ໂບໂນຢູ່ກາງ ຫຼິ້ນເຂົ້າກັນ. ຊາເບິ່ງຕອນເຈີອາເຊນອນມາເນາະ. ແຕ່ວ່າມື້ນີ້ເອົາມາຫຼິ້ນນີ້ປ່ຽນ ປ່ຽນ. ບໍ່ເຂົ້າໃຈວ່າເອົາໂດກູລົງກັບອູກາເຕ້ ເອົາອູກາເຕ້ມາຈັບຢືນ ເປັນຫຍັງຄືວ່າເອົາອັນນີ້ມາ ກະທັງທີ່ວ່າເກມ ຮູບເກມຫຼິ້ນແຕ່ຕັ້ງຕົ້ນມາ ຄືວ່າເຂົ້າທ່ານະ ກະຖືວ່າເຂົ້າໄດ້ດີແລ້ວ ເວົ້າງ່າຍຊະ. ຫຼິ້ນມາແຕ່ພຣີຊີຊັນກັບ ພຣີຊີຊັນ ພີ່ໃຫຍ່ຄາເຊມິໂຣກັບບູໂນຢືນຄູ່ກັນເລີຍ ຢືນຄູ່ ຖືວ່າ ແໜ້ນ ເກມແໜ້ນ ກອງກາງພາດກັນຈັກໜ້ອຍ ພໍມາໃສ່ ຍັງເປັນແບບວ່າດຸດັນ ຊະ ເວົ້າງ່າຍໆ ດຸດັນ ຄັນວ່າເອົາບູໂນກັບຄາເຊມິໂຣຢືນຄູ່ ໄຄກວ່າ ໄຄກວ່າ. ໂອ້ ມັນອູກາເຕ້ຫັ້ນແຫຼະ ຄັນຊິເວົ້າ ຢ່າງໜ້ອຍກໍເຮັດໃຫ້ຮູ້ແລ້ວເນາະວ່າກາງມັນຮົ່ວ ແຕ່ວ່າ ກາງຮົ່ວ ຖ້າເບິ່ງວ່າອາໂມຣິນນີ້ຊິປັບຈັ່ງໃດ ເພາະວ່າໂລກນີ້ເຂົາເຫັນວ່າກາງ ກາງຮົ່ວ ແຕ່ວ່າອາໂມຣິນຊິເຫັນບໍ່? ຊິເຫັນ ຊິເຫັນຄືນັກເຕະເຮົາເນາະ. ຄື ຜູ້ຊົມຜູ້ເບິ່ງ ແມ່ນ ເພາະໂລກນີ້ເຂົາຮູ້ ແຕ່ວ່າມື້ນັ້ນຢາກໃຫ້ປ່ຽນໂຕກັບປ່ຽນຜິດໆເດ້ອາຈານ. ປ່ຽນ ອາຈານກໍບໍ່ຄັກ ບໍ່ຄັກໃຈ ເວົ້າງ່າຍໆຊະ ຜູ້ທີ່ວ່າຜູ້ຊົມເບິ່ງເນາະ ທີ່ວ່າເບິ່ງບໍ່ຄັກໃຈ. ແທນທີ່ເຂົາເຫັນຕັ້ງແຕ່ຕັ້ງໜຶ່ງ ອູກາເຕ້ຫຼິ້ນບໍ່ໄດ້ ແທນທີ່ຊິເອົາຄາເຊມິໂຣມາແທນອູກາເຕ້ ແມ່ນ ພັດເອົາຄາເຊມິໂຣຫັ້ນລົງມາ ແລ້ວກໍເອົາອັນເຊິກ ຄິດວ່າຊິເອົາເຊິກຊີລົງມາ ບໍ່ເອົາມາ ໄປຜ່ອນອັນກອງໜ້າອອກ ເອົາຄາເຊມິໂຣລົງມາ ແມ່ນບໍ່? ປ່ຽນໂຕມື້ນັ້ນ ແມ່ນ ແລ້ວກໍປ່ຽນເອົາເຮຣີ ແມັກກວາຍມາ ແລ້ວເອົາຢູໂຣອອກ. ທີ່ຈິງຢູໂຣນີ້ກອງຫຼັງນີ້ໄວເລີຍ ແຕ່ເອົາແມັກກວາຍລົງມາ ເສຍໝົດ. ລູກທີສາມ ຮາແລນຫຼຸດໄປຍິງ ລະຫຼຸດໄປຍິງກັນ ກໍຍ້ອນສາມຄົນເຂົານີ້ແຫຼະ ອູກາເຕ້ ແມັກກວາຍ ລຸກຊໍ ພາດ ແມ່ນບໍ່ອາຈານ? ແມ່ນໆ. ລຸກຊໍຊິສົ່ງຄືນຫຼັງມາໃຫ້ແມັກກວາຍ ແມັກກວາຍສົ່ງເປີດໄປໜ້າ ແມ່ນ ໄປເຂົ້າອັນຝ່າຍອັນຊິຕີ ອັນຊິຕີ ເຂົາກໍເບິ່ນມາບາດດຽວຫັ້ນ ໃຫ້ຮາແລນ ເອີລິງ ຮາແລນ ຍອມເລີຍ. ຄັນຊິເວົ້າຮາແລນມື້ນັ້ນກໍຫຼິ້ນດີເດ້ເຈົ້າ ຫຼິ້ນດີ ຫຼິ້ນດີ ຍອມຮັບ ຍອມຮັບ ເອີລິງ ຮາແລນ ຍອມຮັບ. ຄັນວ່າໃຫ້ເປັນ Man of the Match ຂອງຊິຕີນີ້ກໍວ່າໄດ້. ມີຊ່ວງໜຶ່ງທີ່ວ່າແມນຢູຫັ້ນບຸກເອົາແທ້ເອົາວ່າ ເປີດບານໄປລູກໃດກໍໄປຕິດຮາແລນເນາະ ຕິດຕັ້ງສອງສາມຄັ້ງ ຫຼືວ່າສີ່ຄັ້ງພຸ້ນແຫຼະ. ຮາແລນສະກັດໄດ້ໝົດ ມົງອອກມາໄດ້ໝົດ. ແມນຢູເຮັດຫຍັງບໍ່ໄດ້. ຖືວ່າກອງກາງແມນຢູມື້ເຈີກັບຊິຕີນີ້ຜິດພາດ ບໍ່ຈັກ ແມ່ນໆ. ແລ້ວກອງໜ້ານີ້ກໍແທນທີ່ຊິຮູບເກມເຈົ້າເປັນຮອງ ຮູບເກມເຈົ້າຢາກໄດ້ປະຕູ ເຊື່ອວ່າຕີໄຂ່ແຕກ ພັດເອົາກອງກາງລົງມາແພັກກັນ ເອົາກອງກາງມາ ເອົາກອງຫຼັງມາ ເອົາມາເພື່ອຫຍັງ ທັນທີຕົວເອງເສຍບານຢູ່ ທັນທີຊິເອົາກອງໜ້າມາຊ່ວຍກັນ ຊິໄປປ່ຽນເອົາກອງໜ້າອອກ ແຕ່ມັນໃຫ້ຊິເຮັດປະຕູ ເອົາມາປ່ຽນກັນ. ໂອ້ ໂຄດຜູ້ນີ້ນີ້ຖືວ່າຄົນຮ້ອນເດີ ເກົ້າอี้ຮ້ອນ. ຄັນຖ້າວ່າເຮັດໄປຢູ່ຈັ່ງຊີ້ນີ້ ກຽມໂລດ ກຽມຫາໂຄດໃໝ່. ແມ່ນໆ ແມນຢູນີ້ ກຽມຕົກງານ ກຽມຕົກງານ ກຽມຕົກງານ. ທັນທີເນາະ ຊາກໍຄິດເດ້ ເອົາເຊີຊີລົງ ທັນທີຊິເອົາມາຄູ່ກັບຊິໂກ້ເນາະ ມາຊ່ອຍກັນ ມາຊ່ອຍກັນໄລ່ບັນ ເພາະວ່າເປັນຫຍັງຄືວ່າເອົາເຊີຊີມາຊ່ວຍ ເພາະວ່າເຮົາຍັງບໍ່ໄດ້ປະຕູ ຕອນນີ້ເຮົາ າຢາກໄດ້ປະຕູຄືນນະ ດຽວນີ້ ເປັນຫຍັງຄືປ່ຽນ ໄປປ່ຽນກອງຫຼັງລົງ ຕ້ອງວັດໃຈເລີຍ. ແມ່ນ. ຄັນປ່ຽນແບບນີ້ນີ້ ຕ້ອງປ່ຽນຮຽວຮັກສາປະຕູ ຮັກສາສະກໍ. ແມ່ນ. ເຈົ້ານຳເຂົາຢູ່ແລ້ວ ເຈົ້າຕ້ອງເອົາກອງຫຼັງມາເພີ່ມ ກອງກາງມາເພີ່ມ ກອງກາງມາເພີ່ມ ເພື່ອຫຍັງ? ເພື່ອຕ້ານ. ແມ່ນ. ເພື່ອ ອັນນີ້ ຄັນ ເຈົ້າຍັງນຳເຂົາຢູ່ນະ ນຳຫຼັງຕາມຫຼັງເຂົາຢູ່ນະ ເຈົ້າເສືອກໄປເອົາກອງຫຼັງມາ ເອົາມາພຽງ. ໂອ້ຍ ທົ່ວໂລກເຂົາຮູ້. ທົ່ວໂລກເຂົາກໍເຫັນ. ກູຣູທົ່ວໂລກເຂົາຮູ້ວ່າຕ້ອງເຮັດແນວໃດ ແຕ່ອຳມະລິນບໍ່ຮູ້ ບໍ່ຮູ້ ບໍ່ເຫັນ ບໍ່ເຂົ້າໃຈ. ໝັ້ນໃຈ ໝັ້ນໃຈຢ່າງດຽວວ່າຈັ່ງໃດກໍເອົາຫຼັງສາມ ຫຼັງສາມ. ຈະຊິຕົກງານແລ້ວບັດນີ້. ແຕ່ວ່າໃຫ້ສຳພາດກໍຍັງບອກວ່າ ຍັງຢືນຢັນວ່າຊິຫຼິ້ນແຜນເກົ່າ ຊິຫຼິ້ນແຜນເກົ່າ ຊິເອົາແຜນເກົ່າ. ຄັນຖ້າໃຫ້ປ່ຽນນີ້ຕ້ອງປ່ຽນໂຄ້ດຜູ້ໃໝ່ມາດີກວ່າ ລາວວ່າແນວນັ້ນ. ຕ້ອງປ່ຽນໂຄ້ດເລີຍວ່າຊັ້ນ. ເວົ້າແບບວ່າ ຖືວ່າ ເວົ້າແບບໝັ້ນໃຈ ໝັ້ນໃຈຕົວເອງເນາະ. ໝັ້ນໃຈແຜນ ແບບບໍ່ເອົາຄວາມຄິດຂອງຄົນອື່ນມາໃສ່. ແຕ່ແທ້ໆຈິງ ແຟນບອນນີ້ເຂົາເຫັນເບິດແລ້ວ. ແມ່ນແລ້ວ ວ່າເຂົາເຫັນເບິດ ແຜນນີ້ມັນບໍ່ໄດ້. ຄັນຖ້າວ່າຢາກໃຫ້ຫຼິ້ນໄດ້ນີ້ ເຈົ້າຕ້ອງຊື້ກອງຫຼັງໄວໆ ກອງຫຼັງໄວໆ ແລ້ວກໍກອງກາງແໜ້ນໆ ແໜ້ນ ໆ ແໜ້ນໆ. ບາລີບາບໍ ຫຼືວ່າອັນຢູ່ເຊລຊີເປັນໃຜ ຊື້ມາແພງ ມາເຮັດໄຄເຊໂດບໍເນາະ. ແບບເອົາກອງກາງແໜ້ນໆມາໄວ້ ເຈົ້າຈຶ່ງຫຼິ້ນຫຼັງສາມໄດ້. ຫຼິ້ນຫຼັງສາມນັ້ນ. ສາເບິ່ງຮູບເກມມື້ເຈີກັບຊິຕີຫັ້ນ ກອງກາງເຕີມກັນຊ້າໂພດ. ຂຶ້ນບານໄດ້ຫາງດຽວ ຫາງມີນ້ຳມີນວນໄດ້ກໍຄືຫາງເບື້ອງຂວາ. ຫາງເດີກູນີ້ເອົາບານໄປເລື້ອຍໆ ເອົາໄປຕາມສັນຊາດຕະຍານ ໄປແລ້ວກໍເສຍ ໄປແລ້ວກໍສົ່ງຄືນຫຼັງ. ບາງທີໄປເປີດບໍ່ຊື້ບໍ່ຖືກໝູ່ ເປັນຢູ່ເຮົາສ່ຳນັ້ນເບິດເກມ ເກມຂອງແມນຢູ. ແມ່ນ. ມີແຕ່ເຂົາເຈົ້າໄດ້ ເຂົາເຈົ້າປິດເກມແລ້ວ ເຂົາໄປຕັ້ງຮັບຫັ້ນ ຈັ່ງໄດ້ຄອບຄອງບານ. ແມນຢູມື້ນັ້ນ. ແມ່ນໆ. ຫຼັງນອກຈາກນັ້ນແລ້ວແມ່ນຂະຫຍັບກັນໜ້ອຍໂພດ ນັກເຕະແມນຢູ ຢາກວ່າຢືນເປັນກົກລາກກົກຕໍຢູ່ກໍວ່າໄດ້. ແມ່ນ. ອັນນີ້ເຂົາກໍເຕະບານບໍ່ເກັ່ງດອກ ແຕ່ວ່າສາເບິ່ງວ່າຊະ ຜູ້ໃດຮູ້ອັນ ຜູ້ໃດຄິດເຫັນຈັ່ງໃດກໍຄອມເມັນໄດ້ເນາະ. ແຕ່ວ່າເວົ້າຕາມເຫັນວ່າຊັ້ນນະ ຕາມທີ່ວ່າ ອັນ ຕາມຄວາມຄິດເຫັນຂອງຊ່ອງເຮົາ ຊ່ອງອື່ນເຂົາຄິດເຫັນຈັ່ງໃດກໍແລ້ວແຕ່ເນາະ. ຊ່ອງນີ້ອາດຈະມາຊ້າໄດ້ໜ້ອຍໜຶ່ງ ແຕ່ວ່າ ແຕ່ກໍມາເນາະ. ອັນ ແລ້ວອາຈານຄິດວ່າຄັນວ່າປ່ຽນໂຄ້ດນີ້ ອາຈານຄິດວ່າຜູ້ໃດເຂົ້າຕາທີ່ສຸດ? ອໍ ຄັນວ່າຢາກໃຫ້ມາຄືນນີ້ກະ ແມ່ນຫຍັງ ໂຊຊາ. ອໍ ໂອເລ ກູນາໂຊຊາເນາະ. ໂອເລ ກູນາໂຊຊາ ຖືວ່າຍັງຄາໃຈ ແບບວ່າ ຍັງເຮັດວຽກ ຍັງເຮັດວຽກບໍ່ເຕັມທີ່. ຍັງເຮັດບາງສິ່ງບາງຢ່າງຢູ່ແມນຢູນີ້ ຍັງບໍ່ແລ້ວວ່າຊະ ຍັງບໍ່ແລ້ວ. ສິ່ງທີ່ຢາກໄດ້ນັກເຕະກະແບບເອົາໃຫ້ບໍ່ໄດ້ຫັ້ນນະ. ແລ້ວບັດນີ້ບັດສຸດທ້າຍແລ້ວ ມີຂ່າວກັບອັນນິວແຄນໄລ ຢາກໄດ້ນິວແຄນໄລກໍບໍ່ໄດ້ ບໍ່ໄດ້. ຍຸກໂຊຊາເນາະ ຢາກໄດ້ຮາແລນຕອນຫຼິ້ນຢູ່ລີກນໍເວ ຕອນເປັນດາວລຸ້ງ ເອີລິງຮາແລນ ກໍບໍ່ໄດ້ ກໍບໍ່ໄດ້. ຢາກໄດ້ຈູດກໍບໍ່ໄດ້ ຂ່າວໆຈູດ ກໍບໍ່ໄດ້. ແຕ່ນັກເຕະພວກນີ້ຫຼິ້ນດີໝົດ ທີ່ວ່າໂຊຊາສົນໃຈ ບໍ່ໄດ້ຈັກຄົນ. ຖືວ່າຫຼິ້ນໄດ້ໝົດທຸກຄົນທີ່ວ່າໂຊຊາຢາກໄດ້ເນາະ. ແມ່ນ. ຕອນເພິ່ນຄຸມທີມແມນຢູ ໂຊຊານີ້ຖືວ່າເປັນຮອງແຊ້ມນີ້ສອງສະໄໝ ສອງສະໄໝ ແມ່ນ. ແລ້ວກໍຮູບແບບການຫຼິ້ນນີ້ ຮອຍແຕກທີ່ສຸດກໍລະດູການທີ່ວ່າຖືກປົດນັ້ນແຫຼະ ເພາະວ່າບໍ່ມີນັກເຕະຜູ້ເດີມ ຜູ້ເກົ່າຜູ້ເດີມເນາະ. ມັນກໍເລີຍຖືກປົດຫັ້ນນະ. ຄັນຖ້າແມ່ນຊື້ຫຸ້ມຊື້ອັນໃຫ້ຄືອັນເອລິກ ເທນຮາກ ຄືອາມາລິນນີ້ ຄິດວ່າໂຊຊານີ້ໜ້າຈະເຮັດໄດ້ດີກວ່ານີ້. ໜ້າຈະເຫັນແລ້ວແຊ້ມ ໜ້າຈະເຫັນແຊ້ມແລ້ວ. ເພາະວ່າສະໄຕການຫຼິ້ນ ຜູ້ໃດຢາກເຫັນຍຸກໂຊຊາແລ້ວໃຫ້ໄປເບິ່ງໄຮໄລກໍໄດ້ເນາະ. ດັນຂຶ້ນມາໃໝ່ໆ ຍຸກໂຊຊາກໍມີເມສັນ ກຣີນວູດ ຍຸກໂຊຊານີ້ມີບຣູໂນ່ ບຣູໂນ່ນີ້ກໍຊື້ມາຍຸກໂຊຊາ ແລ້ວກໍແຣດຟອດນີ້ກໍມັນດັງມາແຕ່ຍຸກໂຊເຊ ໂຊເຊ ມູຣິນໂຍ່ ແຕ່ວ່າຫຼິ້ນດີ ແມ່ນ ແຕ່ວ່າມາຍຸກໂຊຊາກໍຫຼິ້ນດີ ຍິງໄດ້ຢູ່. ຕອນນັ້ນຖືວ່າໂອເຄ ກໍໄປຊື້ກອງໜ້າຄາວານີມາ. ແມ່ນຫຍັງ ກອງໜ້າຄາວານີ ມາຊາເຍົາ ແມ່ນບໍ່? ມາຊາເຍົາ ກອງກາງ ປອກບັອກບາ ໂຕໂນ່ ມີເຟຣດ ສະກອດ ແມັກໂທມິເນ ສະກອດ ແມັກໂທມິເນ. ນີ້ເປັນ ຕອນນັ້ນເປັນດາວລຸ້ງ ຖືວ່າຫຼິ້ນດີເດ້ເນາະ. ຄືວ່າຍັງບໍ່ຊີຣຽສສ່ຳອຳມະລິນເລີຍນະ ອຳມະລິນນີ້ວ່າຕົກຕ່ຳສຸດ. ສະຖິຕິເປັນຈັ່ງໃດ? ສະຖິຕິ ສະຖິຕິເຈີກັນ ລະຫວ່າງນັດອັນເຈີຊິຕີນີ້ເນາະ ແມນຢູນີ້ຍິງ 12 ຄັ້ງ ເຂົ້າກອບແຕ່ສອງຄັ້ງ. ມັນບົ່ງບອກເຖິງຄວາມຄົມ ຄວາມຄົມແມ່ນ ຍິງນົກຕົກປາ ຍິງອາກາດ ຍິງດາວອັງຄານໄປວ່າຊັ້ນ. ແຕ່ວ່າຊິຕີຍິງ 13 ຄັ້ງ ເຂົ້າກອບຫົກ ໄດ້ສາມປະຕູ. ຮາແລນນີ້ເໝົາຄົນດຽວສອງປະຕູ. ແລ້ວອັນການຄອບຄອງບານນີ້ ແມນຢູພັດເໜືອກວ່າ ເໜືອກວ່າເນາະ 55 ເປີເຊັນ ຕໍ່ 45 ແມ່ນ ຊິຕີ 45 ເປີເຊັນ. ແລ້ວອັນສົ່ງບານນີ້ແມ່ນສົ່ງກັນໄປສົ່ງກັນມາ ເຂົານັບແລ້ວແມ່ນ 501 ຄັ້ງ ແມນເຊສເຕີຢູໄນເຕັດນີ້. ແມນເຊສເຕີຊິຕີນັ້ນເຄາະກັນໄດ້ຢູ່ 430 ຄັ້ງ. ຄວາມແມ່ນຢຳນີ້ສູສີກັນ ສູສີກັນບໍ່? ແມນຢູ 83 ເປີເຊັນ ແມນຊິຕີ 81 ເປີເຊັນ. ແມ່ນຍ້ອນຫຍັງ? ແມ່ນຍ້ອນສົ່ງກັນ ລູກສອນສົ່ງໄປຫາເດີລິກ ເດີລິກສົ່ງຄືນຫຼັງມາຫາບຸກຄົນ ສົ່ງກັບໄປກັບຄືນ. ຄອບຄອງບານນີ້ ເບິ່ງນີ້ ຄອບຄອງຢູ່ໃນແດນຕົວເອງຫຼາຍກວ່າວ່າຊັ້ນຊະ ບໍ່ແມ່ນຄອບຄອງທີ່ວ່າລຸຍໃສ່ເຂົາ ບໍ່ແມ່ນ. ສາເບິ່ງເນາະ ແບບວ່າຈັບບານແລ້ວບໍ່ຢາກສົ່ງອອກ ເວົ້າງ່າຍຊະ ຢາກຄອບຄອງບານຢູ່ ທັງທີ່ຕົວເອງເປັນຄົນທີ່ຕາມຫຼັງເຂົາຢູ່ ທັງທີ່ກະເຮັດຈັ່ງໃດຊິບານຊິໄປໜ້າ. ຜູ້ອັນລໍຖ້າ ຜູ້ຊິອັນຢາກຍິງ ເວົ້າງ່າຍໆ ຢາກຍິງ ແລ້ວບານເປັນຫຍັງຄືຕໍ່ກັນໄປຕໍ່ກັນມາ ບໍ່ສົ່ງໄປຫາກອງໜ້າ? ຂ້ອຍຄິດວ່າເປັນລະບົບ ເປັນນຳລະບົບເດ້. ຕິດຕັ້ງໄວ້ ຕິດຕັ້ງກອງກາງຜິດພາດ. ກອງກາງທຳມະດານີ້ຕ້ອງແພງບອນໃຫ້ອັນກອງໜ້າ ແຕ່ວ່າກອງໜ້ານີ້ຕ້ອງພິກແພງຮັບບານໄດ້ ເພິ່ນຈະຍິງໄດ້. ຍິງໄດ້. ແຕ່ວ່າເຊດໂກ ກອງໜ້າຜູ້ໃດມາແມນຢູກໍຄືກັນເນາະ ຮອຍລຸນບໍ ເຊດໂກ ຈົນມາຮອດເຊດໂກຄົນລ່າສຸດນີ້ ຍັງບໍ່ໄດ້ຈັບຮອດບານ ຍັງບໍ່ໄດ້ມີໂອກາດ ແບບສົ່ງງາມໆ ຍັງບໍ່ມີ. ຍັງສົ່ງງາມໆ ທີ່ວ່າຈັບບານງາມໆ ແລ້ວຍິງງາມໆ ຍັງບໍ່ມີ. ແພງທະລຸທະລວງ ກອງຫຼັງມັນຍັງບໍ່ຄ່ອຍເຫັນນະ. ແມ່ນ. ຍຸກຂອງໂຊຊານີ້ເຫັນດຸເດ້ ຂອງມາຄັດ ແຣດຟອດນັ້ນ ບຣູໂນ່ແຮງໃຫ້ມາຄັດ ແຣດຟອດ ບຣູໂນ່ແຮງໃຫ້ເມສັນ ກຣີນວູດ ເຫັນເປັນປະຈຳ ໄປເບິ່ງໄຮໄລກໍໄດ້ເນາະ. ແຕ່ວ່າຍຸກຂອງອຳມາລິນນີ້ບໍ່ມີນະ. ບໍ່ມີ ບໍ່ມີ. ຢາກສົ່ງບານໄປຊ່ອງນີ້ຍາກ ຍາກ ຍາກ ເນາະ ສົ່ງບານໄປໜ້າ ສົ່ງມັນ ສົ່ງລຽງລາຍກອງຫຼັງ ສົ່ງກາຍໄປ ແຣດຟອດແລ່ນເອົາ ເອົາໄປຍິງຫັ້ນນະ. ອັນນັ້ນຂອງຍຸກໂຊຊາ ມີປອກບາ ມີບຣູໂນ່ແຮງບານບັກງາມໆ. ໂອ້ ປອກບາ ປອກບາ ເປັນໄປໄດ້ ຢາກໄດ້ກອງກາງນີ້ ເອົາ ຢາກໄດ້ ສະໄຕປອກບາ. ປອກບາ ຄັກໆໆ ສົ່ງບານ ໃຈນີ້ຖືວ່າລອຍນະ ຄັນວ່າສົ່ງໄປແບບນັ້ນກໍສົ່ງ ສົ່ງແຂນຂຶ້ນນະ. ສົ່ງຕັດໜ້າໄປໂລດ. ແລ້ວກອງຫຼັງອາດຊິແລ່ນເອົາ. ແຕ່ວ່າຫາຍາກ ຫາເບິ່ງໄດ້ຍາກ ມາຍຸກຂອງມັນອຳມາລິນນີ້ ຢ່າງດີກໍຂຶ້ນທາງຂ້າງຊ້າຍບໍ ຂ້າງຂວາຫັ້ນເດີ. ບັດນີ້ທາງສອງຂ້າງຂອງແມນຢູຍຸກນີ້ເປີດບານບໍ່ແມ່ນຈັກຄົນ. ບໍ່ແມ່ນ ບໍ່ແມ່ນ. ດາໂລບໍ ດໍກູບໍ ແຕ່ລະຄົນຫັ້ນເປີດບໍ່ແມ່ນ. ເນາະ. ໂອ້ ຂ້ອຍວ່າເກມເຈີແມນຊິຕີນີ້ ຄັນເມສັນ ເມົາກັບອັນຫຍັງ ຄຸນຢາ ຄຸນຢາບໍ່ເຈັບນີ້ ຂ້ອຍວ່າມີເປີເຊັນຢູ່ ມີເປີເຊັນທີ່ວ່າບານສົ່ງງາມໆ ທີ່ວ່າໂຕ້ຕອບກັນງາມໆນີ້ ຂ້ອຍວ່າໜ້າຈະມີໄດ໋. ເພາະວ່າໃຈຂ້ອຍນີ້ເນາະ ຂ້ອຍບໍ່ຢາກໄດ້ອຸກາເຕ້. ເປັນຫຍັງຄືວ່າຊັ້ນ ມັນເຈັບ ນັກເຕະມັນເຈັບສອງຄົນນີ້ເນາະ ຄຸນຢາກັບເມສັນ ເມົາ. ແມ່ນ. ດີແທ້ຄັນເອົາສອງຄົນນີ້ມານີ້ ແລ້ວເປັນຫຍັງຄືບໍ່ເອົາຄອບປີ້ ໄມນູລົງ? ຄອບປີ້ ໄມນູນີ້ຢາກວ່າຕົກຕ່ຳຍຸກຂອງອັນອຳມາລິນ ຕອນຍຸກຂອງເທນຮາກນີ້ເປັນດາວລຸ້ງຂອງເທນຮາກ ຂຶ້ນມາໃໝ່ໆ ຖືວ່າຫຼິ້ນດີເດ້. ແມ່ນ ຫຼິ້ນດີ. ຂ້ອຍຄິດວ່າ ປັນຫຍັງຄືເອົາກະເຕະລົງ? ທັນທີຊິເອົາໂຕລຸກ ຫຼືວ່າເອົາໂຕນັ້ນ ແມ່ນ ໄປເອົາໂຕຕັດບັ້ນ ບໍ່ເຂົ້າໃຈ ແມ່ນບໍ່? ບໍ່ເຂົ້າໃຈ ກະເຕະມັນເປັນໂຕຕັດບັ້ນຕົວະ ຕັດບັ້ນແລ້ວສົ່ງບັ້ນບໍ່ໄດ້ເນາະ ມັນກະເສຍ ແມ່ນບໍ່ລະ? ແມ່ນແລ້ວ ນີ້ ອູກາເຕ ຄັນໄປທຽບກັບສະກອດ ແມັກໂທມິເນ ຍັງເປັນຮອງສະກອດ ແມັກໂທມິເນຫຼາຍ ເປັນຮອງ ເພາະວ່າສະກອດນີ້ມັນຕັດໄດ້ ແຕ່ວ່າມັນຕັດໄດ້ ມັນສົ່ງໄວແນ່ນອນນີ້ເນາະ ມັນເຕີມຂຶ້ນໄປຍິງນີ້ ເຕີມ ໄດ້ເລື່ອງ ແມ່ນ ແຕ່ວ່າມັນບໍ່ຂະຫຍັນແລ່ນຊື່ ສະກອດ ແມັກໂທມິເນ ມີເຟດນັ້ນ ຍຸກຂອງໂຊຊາ ມັນເປັນ ໂຊຊາ ຂະຫຍັນແລ່ນຢູ່ ແຕ່ວ່າຍາດບານກໍບໍ່ເກັ່ງ ຂະຫຍັນໄລ່ຊື່ໆ ແລ້ວໄດ້ບານມາກໍສົ່ງບານໃຫ້ເຂົາບໍ່ແມ່ນ. ນັ້ນເປັນຈຸດອ່ອນຂອງເຟດ ຈຸດອ່ອນຂອງເຟດ ຕອນນັ້ນຍຸກໂຊຊາມັນເສຍຍ້ອນເຟດນີ້ແຫຼະ ເຟດ ສະກອດ ແມັກໂທມິເນ ຍ້ອນກອງກາງນີ້ແຫຼະ ເພາະວ່າລາວກໍຢາກໄດ້ນິວເຄລໄລເນາະ ແຕ່ມັນບໍ່ໄດ້ ກໍເລີຍໃຊ້ ກຸມໜ້າກຸມຕາໃສ່ເຟດ ສະກອດ ແລ້ວກໍພໍປອກບາຢູ່ສ່ຳນັ້ນ. ແມ່ນ ຄລິບນີ້ກໍບໍ່ມີຫຍັງຫຼາຍເດີ ເອົາໄວ້ສ່ຳນີ້ເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດຕິດຕາມໃຫ້ແດ່ເນາະ. ຂອບໃຈເດີ ເຂົ້າມາເບິ່ງເນາະ ຂອບໃຈເດີ ໃຈ ກົດໄລກົດແຊໄດ້ເດີ ຕິຊົມໄດ້.